ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ມື້ນີ້ອ້ນກໍຊິມາເຮັດກັບເຂົ້າພີ່ນ້ອງເອີຍ. ຖ້າບ່າວເຕ້ພີ່ນ້ອງ ບ່າວເຕ້ຊິມາເດີພີ່ນ້ອງເດີ. ອ້ນຊື້ໝາກແຕງມາ ຊິຕຳໝາກແຕງ ປີ້ງປາທູພີ່ນ້ອງເອີຍ. ອອໂຕ້ກໍປັ້ນແດ່ແລ້ວ ນ້ອງບອນກໍປັ້ນແດ່ແລ້ວ ເພາະວ່າຢ້ານຫິວ. ໂອ້ຍ ໂອ້ຍ ບໍ່ເຮັດແນວນັ້ນໃດ ຢ່າເຮັດ ໂຕ້ ລໍ້ລຽນແບບໝາເລີຍ. ບໍ່ເຮັດ ບໍ່ເຮັດ ລຸກຂຶ້ນ ລຸກຂຶ້ນ. ຫາເດ້ ເບິ່ງ ມາພີ່ນ້ອງ ອ້ນກໍຊິມາຊຳແຫຼະປາ ປີ້ງປາທູ ຕຳໝາກແຕງ. ປາທູນີ້ກະເອື້ອຍມົນເພິ່ນແບ່ງໃຫ້ເດີພີ່ນ້ອງເດີ ເພິ່ນແບ່ງໃຫ້ກິນ ຂອບມຸກຂອບໃຈຫຼາຍໆ. ສອງ ສີ່ ຫົກ ແປດ ປີ້ງເອົາແປດໂຕພີ່ນ້ອງເອີຍ. ເພິ່ນແບ່ງໃຫ້ກິນ ເພິ່ນເອົາມາຝາກພີ່ນ້ອງເອີຍ. ມຸກຂອບໃຈເອື້ອຍຫຼາຍໆ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າເດີເອື້ອຍມົນເດີ. ໃຫ້ຖືກຫວຍລວຍເບີ ສຸຂະພາບຮ່າງກາຍແຂງແຮງ. ປັ້ນກ່ອນພີ່ນ້ອງ ອ້ນຊິປີ້ງອັນນັ້ນເລີຍ ແບບບໍ່ໄດ້ເອົາຂີ້ອອກນະ. ບ່າວເຕ້ມາໃສ່ລະແປງກອກນ້ຳ ກອກນ້ຳເພ ກອກນ້ຳເພ. ມີຫຍັງລູກ? ບອນເອີຍ ບອນ ເຈົ້າເຮັດຫຍັງລູກ? ອາບນ້ຳບໍ? ເອີ ພໍ່ມາຈຶ່ງອາບກໍໄດ້. ແມ່ຊິປີ້ງປາທູ ອອກມາເບິ່ງຖ້າແມ່ແດ່ລູກເດີ. ໄດ້ຍິນບໍ່? ແມ່ຊິປີ້ງປາທູ ອອກມາເບິ່ງຖ້າແມ່ແດ່. ແມ່ຊິເອົານ້ອງໄປປ່ຽນເຄື່ອງ ເຄື່ອງນ້ອງປຽກມາ. ໄປລ້າງກ່ອນພີ່ນ້ອງເອີຍ. ທຳການອວກ ອວກກໍໃສ່ແຕ່ແປ້ງນົວກັບເກືອພີ່ນ້ອງເອີຍ. ແປ້ງນົວກັບເກືອແລ້ວກໍແລ້ວ. ປີ້ງປາທູນີ້ບໍ່ໄດ້ໃສ່ອີ່ຫຍັງຫຼາຍດອກ. ປີ້ງກ່ອນບາດນີ້. ບາດນີ້ເຮົາກໍມາທຳການປີ້ງເດີພີ່ນ້ອງເອີຍ. ປີ້ງ ບາດນີ້ອ້ນກໍຊິໄປປອກໝາກແຕງພີ່ນ້ອງ. ປອກໝາກແຕງພັກໄວ້ ປາທູໃກ້ຊິສຸກແລ້ວເຮົາກໍຕຳເລີຍພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຫັນມາບາດນີ້ກໍສຸກ ຊິສຸກແລ້ວ. ໂຕນີ້ເອົາໃຫ້ແມວຊະ ມັນຮ້ອງແງວໆຢູ່ພີ່ນ້ອງເອີຍ. ມັນອັນນະ ມັກກໍໄດ້ປາທູ ໃຫ້ແມວກິນນຳ. ມັນຄືອັນນະວະ ປີ້ງປາທູ ປີ້ງປາທູ ກິນກັບຕຳໝາກແຕງ. ພໍຢູ່ບໍ່ ຫຼືວ່າປີ້ງຕື່ມບໍ່? ຫຶ? ພໍແລ້ວ. ເອົ້າ ໃໝ່ ລືມບໍ່ລູກ? ລືມພິກ. ເອົາພິກ ເອົາພິກຄູ່ມື ພິກ ເອົາພິກ ເອົາພິກ ນີ້ກະ ນີ້ກະ ປາໄວ້ແຂນ ພິກອອກ. ຕຳຊິເຜັດໆ ພີ່ນ້ອງເອີຍ ສົ້ມ ເຜັດສົ້ມຫວານ. ເຮັດຕອນງ່າຍໆ ກະໂຫຼກະເຫຼ. ບ່າວເຕ້ມາແລ້ວ ໄປອັນນ່າ ຊື້ກອກນ້ຳພີ່ນ້ອງ. ມີແຕ່ແນວບໍ່ສົມປະກອບ ມີແຕ່ແນວເພ. ກອກນ້ຳມັນຫັກ. ທ້າວມົນກະເອີ້ນໄປຫຼິ້ນ ພີ່ນ້ອງເອີຍ ໄປຫຼິ້ນນະ. ໂອນຍັງເຮັດຄລິບເຮັດເຄິບແລ້ວພຸ້ນແຫຼະ ພີ່ນ້ອງເອີຍ ເຮັດຂອງເຮັດຄລິບແລ້ວຈຶ່ງຊິໄປຫຼິ້ນນຳເພິ່ນເດີ ພີ່ນ້ອງເດີ. ຄລິບເຮັດຫຍັງແລ້ວແຫຼະ ເຂົ້າກິນນ້ຳພຸ້ນແຫຼະ ເຮັດໃຫ້ລູກໃຫ້ຜົວກິນແລ້ວຈຶ່ງໄປ ພີ່ນ້ອງເອີຍ. ສຸກກໍບໍ່ຈັກບໍ່ ສຸກແລ້ວນີ້. ໂຕໃດບໍ່ທັນໄດ້ສຸກລະຫຍັບເຂົ້າ ນີ້ຄືໂຕນີ້ຫາຫຍັບເຂົ້າ ໂຕໃດມັນສຸກລະຫຍັບອອກ. ເຊັດນ້ຳກ່ອນພີ່ນ້ອງ ນ້ຳໝົດໃນຖັງ. ໂອ້ ສຽງນ້ຳພີ່ນ້ອງເອີຍ ດັງແຮງໆ. ປ້າໂທ້ ມົວແທ້ໂອ້. ປ້າ ສຽງນ້ຳກໍດັງໆ ພີ່ນ້ອງເນາະ ບອນ. ຄຳນ້ຳມັນໝົດແຮງເດ້ ແບບໝົດແຮງອີ່ຫຼີ ໝົດຈົນແບບບໍ່ມີເຫຼືອເລີຍ. ເຮ ນ້ຳອອກທາງພີ້ແຫຼະ. ມາຕຳໝາກແຕງເດີພີ່ນ້ອງເອີຍ. ຕຳໝາກແຕງກ່ອນ. ປາມັນສຸກແລ້ວເອົາອອກລູກເອີຍ ອອກແລ້ວຕື່ມຖ່ານ ໜຶ້ງເຂົ້າ ໄດ້ແລ້ວລູກ ເອົາອອກ ຕື່ມຖ່ານລູກ ໜຶ້ງເຂົ້ານຳຫຼັງພີ່ນ້ອງເອີຍ ເພາະວ່າໝາກແຕງນີ້ບໍ່ໄດ້ຕຳດອກ ແມ່ ຍັງບໍ່ໄດ້ສຸກນີ້ ໂຕໃດ? ຕຳໝາກແຕງ ສົດຕຳໝາກແຕງນະພີ່ນ້ອງ ຄິດຢາກ ຊິເຜັດໜ້ອຍໜຶ່ງ. ນີ້ລະຂ້າງໝໍ້ ພໍດີພໍຈະແປງກົກນອກກອກນ້ຳແລ້ວ ພໍດີກິນເຂົ້າເລີຍ. ໃສ່ຜົງນົວ ຕື່ມຖ່ານໂລດ ແມ່ວ່າໄດ້ແລ້ວປາມັນ. ໂອ້ ທຸກຄົນພາກັນເວົ້າຫຍັງລົມຫຍັງກັນນີ້ ຄິວໆໆ ຢູ່ພີ່ນ້ອງ. ຄືແບບວ່າ ຄືວ່າດີໃຈອີ່ຫຍັງສັກຢ່າງນີ້ແຫຼະ. ໂອນກໍຊິມາຕຳໝາກເຜັດພີ່ນ້ອງ ກະທຽມ ນ້ຳຕານ ແປ້ງນົວເດີພີ່ນ້ອງເດີ ຕຳໝາກແຕງ. ມາເຕະແປ້ງກອກນ້ຳພີ່ນ້ອງເອີຍ ກອກນ້ຳເພ ຕຳໄວ້ ຕຳມ້ຽນພີ່ນ້ອງ. ອອໂຕ້ໄປຊື້ກອກນ້ຳນຳພໍ່ມາລັບພີ່ນ້ອງເອີຍ. ມື້ນັ້ນລະຂ້ອຍຈົນແວະປ້ຳນ້ຳມັນມື້ນະ ໃຫ້ອັນຄົນຢູ່ໃນປ້ຳນ້ຳມັນນະມານຳລະເບີພີ່ນ້ອງເອີຍ. ມາໃຫ້ເຂົາເບິ່ງແດ່ວ່າລູກຂ້ອຍຫຼັບ ຂ້ອຍລະບໍ່ ເມື່ອຍໝົດແຂນ ລອຍໝົດ ບໍ່ຮອດເຮືອນດອກວ່າ. ໄປຫາເຂົາ ບັດນີ້ເຂົາກໍເລີຍອັນຂີ່ລົດມານຳ ອຸ້ມອອໂຕ້ໃຫ້ ແລ້ວກໍມາຮອດເຮືອນ ເອົາອອໂຕ້ນອນ ແລ້ວກໍໃຫ້ນ້ອງບອນເບິ່ງ ພີ່ນ້ອງ. ໂອນກໍໄດ້ ໃຫ້ນ້ອງບອນເບິ່ງ ແລ້ວກະກັບໄປສົ່ງເຂົາເຈົ້າອີກເບີ ໂອນກໍໄດ້. ເອົາໝໍຫວຽດນະ ໂຕຂາຍອັນນີ້ ປ້າດ ຈັກປີນີ້ 2 ປີບໍ່? ປ້າດ ປ້າດ ຮະ ມັນຄວາມໃຫຍ່ນະ ໃຫຍ່ຄືເຈົ້າເນາະ ວ່າ ເອົາລືມ ສະບາຍດີພີ່ນ້ອງ ເປັນກອກ ເກືອບຂາດ ຊື້ເກີບມາໄດ້ມື້ນີ້. ເກືອບຂາດສ່ຳກັນ ອັນນີ້ກໍໄດ້ ກັບລູກ. ດົນໆຂາດເທື່ອ ກໍນ້ອງເຊັກກໍໃສ່ເຮັດວຽກ. ບ່າວເຕ້ນີ້ເດີ ປະມານ 2-3 ເດືອນພີ່ນ້ອງ 2 ເດືອນ 3 ເດືອນປ່ຽນ. ຜູ້ລູກນີ້ເດືອນລະເທື່ອ. ຊື້ມານີ້ຍັງບໍ່ຮອດທິດເດີພີ່ນ້ອງເດີ ເກີບນີ້. ບໍ່ແລ່ນເດ້ສະ ຕະກີ້ເດ້ສະ ບໍ່ໄດ້ແລ່ນວາວເດ້ສະ ມັນກໍຍັງຂາດ. ໜຶ້ງເຂົ້າພີ່ນ້ອງເອີຍ ເຂົ້າໃໝ່ ໝ້າແປັບໜຶ່ງແລ້ວກໍໜຶ້ງ ຄັນໝ້າເຫິງຫຼາຍເຮົາມາໜຶ້ງແລ້ວກໍໜຽວຄືເຂົ້າເຢັນນີ້ແຫຼະ. ນ້ອງບອນສະບາຍດີນະລູກ. ເຮັດຫຍັງ? ຢາກເອົາມາກິນແຫຼະ ຢາກເອົາມາກິນແຫຼະດີໂດຫະ. ຮະ? ບໍ່ຢາກບໍ່? ບໍ່ຢາກລະຢາກ ກໍດຽວວ່າຢາກ ຄັນຢາກນຳມາກິນ. ແພງ ຢາກຊັກຜ້າກະ ເພາະວ່າເຮົາໃສ່ກອກນ້ຳໂຕນີ້ເດ້ພີ່ນ້ອງ ມັນຫັກແລ້ວບາດນີ້. ຄັນເຮົາເປີດນີ້ມັນສົ່ງມາໝົດບາດນີ້ ມັນຕ້ອງອັດຊະກ່ອນ ແລ້ວຈຶ່ງເປີດທາງອື່ນໄດ້. ຄັນບໍ່ອັດ ເປີດທາງນີ້ບໍ່ໄດ້ພີ່ນ້ອງ. ມັນບໍ່ຕິດບໍ່ເຮີ້ຍ? ຕິດ ຊິໃສ່ກາວຫຼາຍເນາະ. ນີ້ຊິບໍ່ຕິດ. ກາວອັນນີ້ບໍ່? ກາວມາໃສ່ນີ້. ມາເບິ່ງວຽກແລ້ວ. ເອົາ ພີ່ນ້ອງ ຄລິບນີ້ກໍລາກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າ ເພາະວ່າຄລິບເຮົາຖ່າຍໄປຖ່າຍມາ ມັນກະຮອດເວລາເດີພີ່ນ້ອງ ມັນຊິຍາວໂພດ ວ່າເຮົາຖ່າຍຄລິບກິນຕໍ່ຫັ້ນນະ. ຖ້າເບິ່ງຄລິບກິນນັ້ນຕໍ່ເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍ.